ກາບສະຫວັດດີສະບາຍດີເດີພໍ່ແມ່ພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງຄຳກອງ Channel ຄືເກົ່າພີ່ນ້ອງ. ມື້ນີ້ຄຳກອງພາທ່ານຜູ້ຊົມມາກິນກ໋ວຍຕຽວຄືເກົ່າພີ່ນ້ອງ. ກ໋ວຍຕຽວຂາເປັດມື້ນີ້ເນາະ, ກ໋ວຍຕຽວຂາເປັດຕອນຍາມແລງໆ ພີ່ນ້ອງເອີຍ, ມືດແລ້ວເນາະ. ຊ່ວງນີ້ມີແຕ່ເນັ້ນກັບເສັ້ນຫັ້ນນະພີ່ນ້ອງນະ. ມາໆໆ ບໍ່ເວົ້າຫຼາຍຢ່າຫ່າງພີ່ນ້ອງ. ຝາກກົດຕິດຕາມ ກົດໄລ ກົດແຊເດີ ເພື່ອເປັນກຳລັງໃຈເນາະ. ຄຳກອງເຮັດຄລິບຕໍ່ໄປພີ່ນ້ອງ. ມີຢູ່ສອງຂາ. ໂທ້ ເສັ້ນກໍບໍ່ໄດ້ໃສ່ຫຼາຍພີ່ນ້ອງ. ຊິມມັນກ່ອນເນາະ. ໄຂ່ກໍຍັງເຫຼືອສອງໜ່ວຍ. ໄຂ່ຍັງເຫຼືອສອງໜ່ວຍ ເອົາມາກິນໃຫ້ເບິດເລີຍເນາະ. ແຊບອີ່ຫຼີພີ່ນ້ອງ. ມາໆໆໆ. ເບິ່ງໄຂ່ມັນກໍຈັກບາດພີ່ນ້ອງ. ນ້ຳມັນເຂັ້ມຂຸ້ນດີ. ລອງເບິ່ງຂາເປັດຈັກບາດ. ຂາໃຫຍ່ໆເລີຍພີ່ນ້ອງ. ຂະໜາດຂາເປັດຕົ້ມດົນນະ ຍັງຫຍາບເສີຍພີ່ນ້ອງ. ໂທ້ ນ້ຳນີ້ໂນຄັກອີ່ຫຼີ. ໄຂ່ເປັດ ໄປຄລິບໜຶ່ງແລ້ວພີ່ນ້ອງ ໄຂ່ເປັດ. ອັນນີ້ຄລິບທີສອງລະ ຍັງບໍ່ເບິດຫັ້ນນະ. ຂາສຸດທ້າຍ. ມັນຍາກໆນະພີ່ນ້ອງ. ນີ້ ໄຫຼລົງຕົວເບິດພີ່ນ້ອງເນາະ. ເບິດພີ່ນ້ອງ ພໍດີອີ່ມເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນພີ່ນ້ອງ ພົບກັນໃນຄລິບໜ້າເນາະ. ທັງເຜັດທັງຮ້ອນພີ່ນ້ອງເອີຍ ຝາກກົດຕິດຕາມ ກົດໄລ ກົດແຊນີ້ເນາະ ເພື່ອເປັນກຳລັງໃຈ ຄຳກອງເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.